ພີ່ນ້ອງ ຕົ້ມເຄັມພີ່ນ້ອງ ເບິ່ງຕົ້ມເຄັມ ຜົວຂ້າພະເຈົ້າເຮັດ ກຸກສ່ວນໂຕເຮັດພີ່ນ້ອງເອີຍ ມີກຸກກໍເປັນຈັ່ງຊີ້ລະບໍ ເບິ່ງແມ່ພີ່ນ້ອງ ເປັນຕາແຊບບໍ່ ມາ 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 ມາກິນນຳກັນ ເບິ່ງໄຂ່ ໄຂ່ເປັດເດ້ພີ່ນ້ອງ ເບິ່ງສາມຊັ້ນ ເອົາສີມືນະພີ່ນ້ອງ ບໍ່ເຄີຍຕົກ ເຄີຍເຮັດມາໃຫ້ຕັ້ງກິນຕັ້ງ 20 ປາຍປີກ່ອນ ກໍຍັງເປັນແບບນີ້ຢູ່ຕະຫຼອດ. ນີ້ ອັນນີ້ກໍແມ່ນຊອຍຊີ້ນງົວ ຊອຍຊີ້ນງົວນີ້ເພິ່ນຕ້ອງຊີ້ໄດ໋ພີ່ນ້ອງ ຕ້ອງຈ້ຳແຈ່ວ ຈ້ຳແຈ່ວໝາກເລັ່ນ ໝາກເລັ່ນນີ້ກໍຂ້າພະເຈົ້າປູກເອງເນາະ ໝາກເລັ່ນນີ້ກໍເປັນໝາກເລັ່ນອັນ ແຈ່ວໝາກເລັ່ນຫວານນະພີ່ນ້ອງ ແຈ່ວໝາກເລັ່ນຫວານຕ້ອງກິນກັບນີ້ເດີພີ່ນ້ອງນີ້ ແລ້ວກໍຂາດບໍ່ໄດ້ເນາະນີ້ ຂອງກັບຂອງແກ້ມ ຫວານກອບໆເລີຍພີ່ນ້ອງ ກອບໆ ອາຫານເມນູມື້ນີ້ ກິນກັບເຂົ້າເຈົ້າພີ່ນ້ອງ ຕົບທ້າຍ ຕົບທ້າຍດ້ວຍໝາກມ່ວງ ເຂົ້າໜຽວໝາກມ່ວງ ໝາກມ່ວງນີ້ກໍໝາກມ່ວງນ້ຳດອກໄມ້ ຂອງຂ້າພະເຈົ້າຫັ້ນກຳລັງ ໂອ້ຍ ໃສ່ຖົງແລ້ວ ຕະມຸຕະມິພີ່ນ້ອງເອີຍ ຫໍ່ໄວ້ເບິດແລ້ວ ໂຕຫໍ່ບໍ່ທັນເນາະ ກໍສອງສາມໜ່ວຍ ກໍແບບແມງວັນທອງເຂົ້າຫັ້ນນະພີ່ນ້ອງ ມາ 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 ມາກິນເຂົ້າເຊົ້ານຳກັນ. ອາຫານເຊົ້າ ອາຫານສວຍພີ່ນ້ອງເອີຍ ຈັກວ່າເຊົ້າບໍ່ ຈັກວ່າສວຍ ອັນນີ້ຊອຍຊີ້ນງົວເນາະ ຂາລາຍ ຈ້ຳແຈ່ວໝາກເລັ່ນ ໝາກເລັ່ນກັບ ເປັນໝາກເລັ່ນແຈ່ວຫວານຫັ້ນນະພີ່ນ້ອງ ແຊບຫຼາຍ. ແລ້ວແມ່ນນີ້ ເຫັນແລ້ວກໍຄິດຮອດລູກ ຄິດຮອດແມ່ພີ່ນ້ອງ ເພາະວ່າອັນເມນູຈັ່ງຊີ້ ພວກຂ້າພະເຈົ້າເຮັດບໍ່ໄດ້ ແລ້ວກໍແມ່ນຄອບຄົວ ແຟມິລີ ກິນເນາະ ກິນແລ້ວກໍຄິດຮອດພີ່ນ້ອງເອີຍ ລູກສາວລູກຊາຍ ດິນຫຼານລອດ. ອັນນີ້ແມ່ນອັນຕົ້ມເຄັມພີ່ນ້ອງ ເບິ່ງຕົ້ມເຄັມແມ ເບິ່ງເນື້ອນຸ້ມໆພຸ້ນນະພີ່ນ້ອງ ເຮັດທ່ຽວໃດກໍແມ່ນແຊບທ່ຽວນັ້ນ. ແຕງກິ້ວທີ່ຮັກເນາະ ແຕງກິ້ວຜົວເນາະ ເຮັດໃຫ້ກິນເນາະ ນີ້ ໝາກແຕງນີ້ກໍກອບໆ ພີ່ນ້ອງ ຫວານໆ ຊີ້ແຫຼະ ເມນູແຕ່ລະມື້ແຕ່ລະວັນເນາະ ມີກຸກສ່ວນໂຕກໍເປັນຈັ່ງຊີ້ລະພີ່ນ້ອງ ເພິ່ນກໍຊິເຮັດອາຫານໃຫ້ກິນ ຂຶ້ນວຽກມາເມື່ອຍໆນີ້ກໍຊິມີອາຫານຢູ່ຕໍ່ໜ້າເລີຍນະ ກໍມີດີຫຼາຍແນວພີ່ນ້ອງ ມີກຸກສ່ວນໂຕນີ້ມີດີຫຼາຍ. ຂ້າພະເຈົ້ານີ້ກໍເຮັດຄືກັນ ເຮັດຂອງກິນເນາະພີ່ນ້ອງເນາະ ແຕ່ຊິເຮັດແຕ່ເມນູທີ່ວ່າບໍ່ຫຼາຍອັນຫຼາຍແນວຫັ້ນນະ. ຝ່າຍຂ້າພະເຈົ້ານີ້ຈະແມ່ນພວກໜໍ່ ແກງໜໍ່ໄມ້ ຕົ້ມໜໍ່ໄມ້ ຈ້ຳແຈ່ວບໍ ຂົ້ວໄຂ່ບໍ ແບບເມນູງ່າຍໆຫັ້ນນະພີ່ນ້ອງ ຂ້າພະເຈົ້າກໍເຮັດໄດ້. ເມນູຍາກໆນີ້ກໍແມ່ນຄຸນສາມີເຮັດເນາະ. ເອົາ thank you ມາກິນນຳກັນພີ່ນ້ອງ.